ມື້ນີ້ຈິມີເວລາວ່າງໜ້ອຍດຽວ ຈິມາເບິ່ງຕໍ່ສາມີນາ ດຽວນີ້ຈິເປັນແນວໃດຕໍ່ສາມີນາ. ນີ້ເດີ ທ່ານຕໍ່ຈິຍອດເຕັມທີ່ແລ້ວເຈົ້ານີ້. ເຂົານັບຄົນຫາກິນ ເພື່ອໃຫ້ຂະຫຍາຍໄດ້ໄວ ເຍີະໄດ້ໄວ. ຊິຜູ້ໃດຢາກໄດ້ແມ່ນາ ສາມາດຕິດຕໍ່ໄດ້ເດີ ຊິສຳຄັນສອງຄົນຕໍ່ໄປນີ້. ອັນນີ້ຈະມີພາກດຽວກໍຄື ເດືອນນີ້ຊິແມ່ນເດືອນ 10 ແລ້ວ ຄືຊິອອກເລີຍເດີ. ອັນນີ້ ເດືອນຕໍ່ໄປນີ້ແມ່ນເດືອນ 11 ແລ້ວ ເດືອນຕໍ່ໄປນີ້ແມ່ນນາຊິອອກເລີຍເດີ. ຊິຜູ້ໃດຢາກຮູ້ວິທີລ້ຽງຕໍ່ ວິທີເລືອກຕໍ່ນີ້ ສາມາດຕິດຕໍ່ເຮົາໄດ້ເດີ. ເຮົາຈະຢູ່ບ້ານ ໂອເຄ ເມືອງໜອງແຮດນີ້ ຢາກຮູ້ວິທີລ້ຽງຕໍ່ນີ້ ສາມາດຕິດຕໍ່ມາຮຽນໄດ້ເລີຍ. ແມ່ຂຽວນີ້ຊິຫຼາຍແທ້ຫຼາຍວ່າເລີຍ ເຈົ້ານີ້ ເຍີະແທ້ເຍີະວ່າ ແມ່ຂຽວ. ນີ້ເດີ ທ່ານຕໍ່ຊິເຍີະເຕັມທີ່ແລ້ວ ເຈົ້ານີ້. ຕໍ່ຂອງທ່ານນີ້ຈູດເດືອນ 10 ນີ້ ປະມານ 60 ປາຍກິໂລ ໄດ້ແນ່ນອນ 60 ໂລປາຍ ໄດ້ແນ່ນອນ ຈູດເດືອນ 10 ນີ້. ຕໍ່ທ່ານໜຶ່ງນີ້ສາມາດຂາຍໄດ້ 20 ປາຍລ້ານ ປະມານ 27 28 ລ້ານນີ້ໄດ້ແນ່ນອນເດີ ທ່ານນີ້. ຄ່າຮຽນນີ້ຈະບໍ່ແພງກວ່າຕໍ່ທ່ານໜຶ່ງເດີ. ຕໍ່ທ່ານໜຶ່ງນີ້ສາມາດໄດ້ 20 ປາຍລ້ານ ຄ່າຮຽນນີ້ຈະບໍ່ຮອດ 10 ລ້ານເດີ. ຮຽນເດືອນ 10 ນີ້ໄປ ອຸປະກອນລ້ຽງຕໍ່ນີ້ສາມາດສ້າງໄດ້ມາຄົບໄວກວ່າ. ເດືອນຕໍ່ໄປນີ້ຈະແມ່ນເດືອນຈະແມ່ນພັນແລ້ວ. ສົມມຸດວ່າເດືອນຕໍ່ໄປນີ້ ທ່ານຮຽນ ທ່ານເກັບພັນ ທ່ານສ້າງອຸປະກອນ ອຸປະກອນຕໍ່ມາ ຈະບໍ່ມີເວລາຫຼາຍ ສ້າງໄດ້ບໍ່ໄດ້ໄວເດີ. ເດືອນຕໍ່ໄປນີ້ຍາກໜ້ອຍໜຶ່ງ. ເດືອນນີ້ຈິສາມາດຮຽນ ເດືອນນີ້ຈິສາມາດດີກວ່າເດີ. ອຸປະກອນລ້ຽງຕໍ່ນີ້ສາມາດສ້າງໄດ້ມາໄວ. ໄປຮອດເດືອນເກັບໄມ້ພາ ອຸປະກອນລ້ຽງຕໍ່ນີ້ສາມາດສ້າງໄດ້ມາຄົບສຸດແລ້ວ. ມັນເກັບໄມ້ພານີ້ຊື່ໆ ຈະມັນຍາກເດີ. ຕໍ່ນີ້ຈະລ້ຽງຈະບໍ່ຍາກເດີ ຕັ້ງໃຈລ້ຽງ. ສົມມຸດວ່າເຮົາຈະບໍ່ຕັ້ງໃຈລ້ຽງຕໍ່ນີ້ 10 ປາຍມື້ ຕໍ່ຈະບໍ່ສ້າງທ່ານເດີ. ເຮົາຊິຕັ້ງໃຈມາລ້ຽງຕໍ່ ເກືອຕໍ່ແທ້ນີ້ ລ້ຽງຖືກຕາມວິທີລ້ຽງຕໍ່ແລ້ວ 10 ປາຍມື້ແລ້ວ ຕໍ່ຊິສ້າງທ່ານແລ້ວ ຈະບໍ່ຮອດ 20 ມື້ເດີ. ເຮົາຊິບໍ່ຮູ້ວິທີລ້ຽງຕໍ່ນີ້ດີ 20 ປາຍມື້ນີ້ ຕໍ່ສາມາດບໍ່ສ້າງທ່ານເດີ. FC ຜູ້ໃດຢາກຮູ້ວິທີລ້ຽງ ຢາກຮຽນແທ້ ຕິດຕໍ່ເຮົາໄດ້ເດີ. ມື້ນີ້ຊິມາເບິ່ງຕໍ່ສັ້ນໆ ຈຸດຊັ້ນນີ້ ເທື່ອເມື່ອມີເວລາວ່າງ ຊິມາຖ່າຍຄລິບໃໝ່ໃຫ້ FC ທຸກຄົນໄດ້ເບິ່ງ.